ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄດ້ໜໍ່ບຸນ ແຖມຍັງໄດ້ໜໍ່ແຍ້ມານຳອີກ. ອັນທີ່ຈິງໜໍ່ບຸນນີ້ແມ່ແກ້ວຄຶດຢາກກິນມາໄດ້ຫຼາຍມື້ແລ້ວ ແຕ່ໄປຊອກຊື້ຢູ່ໃສກໍບໍ່ມີເນາະ. ຈົນມື້ນີ້ໄດ້ມີໂອກາດໄປເລາະຕະຫຼາດນາງາ ກໍຈຶ່ງໄດ້ຕິດໄມ້ຕິດມືມາແຕ່ພຸ້ນແຫຼະ ທັງໜໍ່ບຸນ ແລະກໍໜໍ່ແຍ້ນຳ. ອັນທີ່ຈິງສຳລັບເມນູກ່ຽວກັບໜໍ່ບຸນນີ້ ແມ່ແກ້ວກໍເຄີຍເຮັດຄລິບວິດີໂອລົງຢູ່ຫຼາຍຄັ້ງແລ້ວເນາະ ເພາະວ່າແມ່ແກ້ວຫັ້ນມັກກິນເນາະ ໄປເຈີໄປພົບໄປເຫັນຢູ່ໃສກໍແມ່ນບໍ່ພາດແຫຼະ ຕ້ອງໄດ້ຊື້ຕິດໄມ້ຕິດມືມາທຸກເທື່ອເລີຍ. ໂດຍສະເພາະແມ່ນໄປທາງເໜືອເນາະ ເພາະວ່າໜໍ່ບຸນນີ້ຈະມີຫຼາຍຢູ່ທາງພາກເໜືອ. ເກີດຢູ່ແຕ່ລະທີ່ລະບ່ອນ ລົດຊາດກໍຈະບໍ່ຄືກັນເນາະ ເພາະວ່າແມ່ແກ້ວຫັ້ນມັກເດີນທາງໄປຫັ້ນໄປນີ້. ສ່ວນຫຼາຍກໍຢາກວ່າໄດ້ຊື້ມາກິນມາລອງເກືອບໝົດທຸກແຂວງແຫຼະ. ໜໍ່ບຸນທີ່ໄດ້ກິນໄດ້ຊີມແລ້ວແຊບສຸດໆ ແມ່ນແມ່ແກ້ວຍົກໃຫ້ໜໍ່ບຸນແຂວງຫຼວງນ້ຳທາເດີທຸກຄົນ. ເພາະວ່າໜໍ່ບຸນທີ່ເກີດຢູ່ແຂວງຫຼວງນ້ຳທາຫັ້ນນະ ຈະມີຄວາມແຊບ ຄວາມຫອມ ຄວາມຫວານ ຄວາມມັນສຸດໆເລີຍແຫຼະ. ຍັງໜໍ່ກະຕຸ້ຍໆ ຊີ້ນກະຫຼາຍໆ. ເວລາເຜົາແລ້ວແບບນີ້ບໍ່ຈຳເປັນເອົາໄປປຸງເຄື່ອງກະໄດ້ເນາະ ຄຳວ່າມັນແຊບຫັ້ນນະ ນຳມາບ່າຍເຂົ້າກິນລ້າໆກະແຊບລະ. ແຕ່ສຳລັບໜໍ່ບຸນທີ່ແມ່ແກ້ວໄດ້ມາມື້ນີ້ ກໍຄືແມ່ແກ້ວຈະນຳມາເຜົາໄຟ ເພື່ອຈະນຳເອົາໄປຕຳແຈ່ວ. ເວລາເຜົາໜໍ່ບຸນໃຫ້ເຜົາໄຟແຮງໆແບບນີ້ເດີທຸກຄົນ ມັນຈຶ່ງສຸກດີ ແລະອີກຢ່າງມັນກໍຈະບໍ່ແຂງບໍ່ຫຍາບອີກຫັ້ນນະ. ຫຼັງຈາກທີ່ເຜົາໜໍ່ສຸກດີແລ້ວ ກໍມາກຽມເອົາເຄື່ອງຫອມ ຫົວຜັກບົ່ວ ຜັກທຽມ ໝາກເຜັດ ຫອມບົ່ວ ນຳມາສຽບມາຮ້ອຍໃສ່ໄມ້ ເພື່ອກຽມຈະໄປປີ້ງໄຟຕໍ່. ຈາກທີ່ກຽມທີ່ຮ້ອຍເຄື່ອງທຸກຢ່າງແລ້ວໝົດແລ້ວ ກໍນຳເອົາລົງໃສ່ໄຟໄດ້ເລີຍ. ປີ້ງໄປຈົນກວ່າເຄື່ອງຫອມທຸກຢ່າງຈະສຸກດີໆພຸ້ນແຫຼະເນາະ. ຫຼັງຈາກກະວ່າເຄື່ອງຫອມທຸກຢ່າງສຸກດີແລ້ວ ກໍນຳເອົາອອກມາ ປອກມາສ້ອມ ເພື່ອເອົາຮອຍໄໝ້ຮອຍດຳຂອງມັນອອກ, ໂດຍສະເພາະກໍແມ່ນຫົວຜັກບົ່ວກັບຫົວຜັກທຽມນີ້ແຫຼະ. ແຖມຜັກທຽມທີ່ແມ່ແກ້ວນຳມາຈີ່ໃສ່ມື້ນີ້ ຍິ່ງເປັນກະທຽມຫົວນ້ອຍ, ເປັນກະທຽມພື້ນບ້ານເນາະ, ກີບຂອງມັນກໍຈະມີແຕ່ກີບນ້ອຍໆ, ແຕ່ຜັກທຽມແບບນີ້ຈະມີຄວາມຫອມດີກ່ອນຜັກທຽມຫົວໃຫຍ່ໆເນາະ. ບົ່ວໃບທີ່ຈີ່ນັ້ນກໍນຳມາຕັດມາຊອຍກ່ອນ, ຫຼັງຈາກນັ້ນກໍຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ, ກໍທຳການໂຂກການຕຳໄດ້ເລີຍ. ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເລີ່ມແຫຼກດີແລ້ວ ຈຶ່ງຕາມດ້ວຍການໃສ່ໜໍ່ບຸນລົງໄປ. ອີກສິ່ງໜຶ່ງທີ່ຂາດບໍ່ໄດ້ນັ້ນກໍຄືໝາກແຂ່ນເນາະ. ແຈ່ວໜໍ່ບຸນກັບໝາກແຂ່ນນີ້ຖືວ່າເປັນອີ່ຫຍັງທີ່ເຂົ້າກັນສຸດໆເລີຍແຫຼະ. ເວລາໃສ່ໝາກແຂ່ນລົງໄປແລ້ວກໍຕຳໄປ ກໍສົ່ງກິ່ນຫອມຂຶ້ນມາໃສ່ດາງຫ້ວຍໆຊະທຸກຄົນ. ຕອນນີ້ນະ ຈະແມ່ນວ່າສົ່ງກິ່ນຫອມຫວນຊວນກິນ ຕາແຊບຕາກິນກະດໍ. ແມ່ແກ້ວກໍຈະບໍ່ຕຳແຫຼກປານໃດເນາະ, ຕຳພໍມັນແຫຼກປະມານໃດປະມານໜຶ່ງແລ້ວກໍຢ່າ. ເວລາກິນໃຫ້ມັນມີແນວຫຍ້ຳແດ່ຫັ້ນນະ. ຕຳແບບນີ້ມັນຈຶ່ງມີຄວາມແຊບດີກ່ອນເຮົາຕຳແບບໃຫ້ມັນແຫຼກໆໝຸ່ນໆ. ແລ້ວລະເດີທຸກຄົນ, ສຳລັບເມນູແຈ່ວໜໍ່ບຸນຂອງແມ່ແກ້ວມື້ນີ້ນະ, ໄດ້ເວລາຈົກເຂົ້າໜຽວ ປັ້ນເຂົ້າໜຽວມາບ່າຍມາຈ້ຳແລ້ວໄດ໋ບາດນີ້. ມາເດີທຸກຄົນ, ມາຈົກເຂົ້າໜຽວບ່າຍແຈ່ວໜໍ່ບຸນແຊບໆນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ, ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.